ໂທລະສັບໄວບໍ່ນີ້ນາງ? ໂດຍ. ຕຸຍ ຕຸຍແຫຼະ ເປີດ ສັ່ນແລ້ວ ໜ້າຈໍສັ່ນແຫຼະພີ່ນ້ອງເອີຍ. ບອກແລ້ວຢ່າປະ. ນ້ອງໄວເຮົານີ້ເປັນເດັກກຳພ້າແມ່ ແລະກະເປັນຄົນຢູ່ຫຼວງພະບາງ ແລະນ້າສາວເພິ່ນນີ້ມາໄດ້ກັບພໍ່ນ້ອງໄຊ ຄືເປັນແມ່ນ້ອງໄຊ ແມ່ນ້ານ້ອງໄຊຫັ້ນແຫຼະ. ແລ້ວບັດນີ້ແຫຼະ ນ້ອງເພິ່ນກະຄ້າຍໆວ່າຢູ່ບ້ານກະບໍ່ຄ່ອຍມີ ບໍ່ມີທີ່ເພິ່ງແຫຼະ ກະເລີຍອົບພະຍົບມາຢູ່ນຳນ້າສາວພີ້ ຢູ່ເຊໂປນ ຢູ່ແຂວງສະຫວັນນະເຂດຕອນນີ້ພີ່ນ້ອງເອີຍເນາະ. ເພິ່ນກະມານອນຢູ່ນຳນ້ອງໄຊນີ້ແຫຼະ ຢູ່ກິນນຳກັນ ມີຫຍັງກະແບ່ງປັນກັນກິນ ແຕ່ວ່າເຮືອນຊານເອງອີ່ຫຍັງເອງກະບໍ່ໄດ້ມີ ມາອາໄສຢູ່ເຮືອນໄຊ ມີຫຍັງກະນ້າບ່າວນ້າສາວແບ່ງໃຫ້ກິນ ພີ່ນ້ອງ ແບ່ງໃຫ້ກິນແບ່ງໃຫ້ໃຊ້. ຈັກນ້າບ່າວຊິຖາມໄປແບບໃດໃຫ້ມັນແບບວ່າໃຫ້ມັນດີໆແດ່ຫັ້ນນະ ຈັກຊິຖາມແບບໃດ ຈັກຊິໃຊ້ຄຳໃດມັນຈັ່ງຊິຖືກ. ເຈົ້າຢາກໄດ້ຫຍັງແຮງທີ່ສຸດ ສຸດຕິ່ງກະດິ່ງແມວຕອນນີ້? ອີ່ຫຼີບໍ່? ໂດຍ ເວົ້າໂລດ ເວົ້າຕາມໃຈ. ຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ໂດຍ. ແບບຖ້າແບບພໍໄດ້ເຮືອນແບບນີ້ ຖ້າໃຫຍ່ມາເຮົາມີເງິນ ແລ້ວເຮົາກໍຢາກໄດ້ເອົາໄປເອົາພໍ່ມາຢູ່ນຳ ຢູ່ພຸ້ນພໍ່ກໍບໍ່ມີໝ່ອງໃສ່ຢູ່ເດ້. ໄວ ປິດຮ້ານບໍ່ນາງ? ໄວຈາ ວ່າໄງຄະ? ເພິ່ນປິດຮ້ານບໍ່ລະ? ໂດຍ. ເປັນຫຍັງຄືປິດ? ປິດແລ້ວ ກະເປົາເງິນບໍ່ໄດ້ຢູ່ເຮືອນ. ຮະ? ກະເປົາເງິນບໍ່ໄດ້ຢູ່ເຮືອນ. ກະເປົາເງິນ ເປົາເງິນແບບໃດ? ອໍ ປິດ. ຂາຍບໍ່ໄດ້ບໍ່? ຂາຍໄດ້ ແຕ່ ແຕ່ວ່າປິດກ່ອນ. ປິດກ່ອນ. ໄປໃສ? ພໍ່ກັບແມ່ເພິ່ນໄປໃສ? ໄປສວນ. ໄປສວນ. ສະບາຍດີເດີ. ມັນຂາຍບໍ່ດີບໍ່ ຫຼືຈັ່ງໃດ? ຂາຍດີ ແຕ່ເຮົາຢາກອັດມັນແບບ ເຂົາມາຊື້ ເຮົາບໍ່ມີເງິນທອນເຂົາເດ້ ກະເປົາເງິນແບບນັ້ນເຂົາຢູ່ນຳ. ຂາຍດີເທົ່າໃດ ຄຳວ່າຂາຍດີ? ຂາຍດີກໍມີຢູ່ ລູກຄ້າມາຊື້ນີ້ນະ. ໂອເຄ ເອົານ້ຳໄປເຮັດຫຍັງນະ? ມາໃຫ້ລະບ່າວນີ້. ໂດຍ. ໂອ້ຍ ຂຶ້ນເທິງເຮືອນມັນ. ຮະ? ຂຶ້ນໄປເທິງ? ໂດຍ. ເອີ ຂຶ້ນໄປເຮັດຫຍັງເທິງ? ເອົາຂຶ້ນແລ້ວ. ມາ ມາ ພີ່ນ້ອງເອີຍເນາະ ເຮັດຫຍັງສະໝ້ອຍ? ຊິວ່າສະໝ້ອຍສະໝີກໍບໍ່ແມ່ນ ມັນຄວັນໄຟກຸ້ມໆຢູ່. ເຮັດໄດ້ເລີຍກິນ. ທຳອະໄລຢູ່? ທຳອະໄລຈະ? ສະບາຍດີ. ເຮັດຫຍັງກິນ? ເຮີ້ຍ ຂົ້ວຕັກແຕນ. ໂອ້ ອາຫານໂປດຂ້ອຍເດ້ນີ້. ເຮີ້ຍ ໄດ້ຕັກກະແຕນມາແຕ່ໃສ? ຊື້ເອົາ. ຊື້ເອົາ. ໂດຍ. ໂອ້ຍ ຂອບໃຈຫຼາຍໆລະ. ເອົານ້ຳໃຫ້ພີ່ນ້ອງ ຄັກນີ້ອີ່ຫຼີດອກ. ໂອເຄ ນີ້ມືເປື້ອນ ໄປລົງໄປລ້າງ. ໂອ້ຍ ໄປລ້າງໃຫ້ອີກ. ຕຸຍແລ້ວບໍ່? ໂດຍ. ເຂົາໃສ່ບົນຖົງ. ຮະ? ເຂົາໃສ່ບົນຖົງ ຖົງຢາງ. ບໍ່ ເຂົາໃສ່ຢູ່ປ໋ອງ. ໃສ່ຢູ່ກະປ໋ອງ. ເຂົາໃສ່ຢູ່ກະປ໋ອງ ເຂົາໄປການເນາະ ໃສ່ຢູ່ກະປ໋ອງແລ້ວເອົາໄວ້ຕອນເຊົ້າ. ບໍ່ ບໍ່ໄດ້ຕົວະດອກ. ເວີຍ ໜ້າເສຍດາຍ ຊິກິນບໍ່ໄດ້. ຫອມເລີຍ. ເຮີ້ຍ ບໍ່ໄດ້ກິນແຕ່ເຫິງແລ້ວເດ້ ຕັກກະແຕນນີ້. 3,000 30,000. ຮະ? 30,000 ບໍ່ນີ້ນະ? ຄົນລະ 10,000. ໂດຍ. ຫາອອກກັນ. ເວົ້າຊະ ເວົ້າຊະຂ້ອຍ ເວົ້າຊະຊິກ້າກິນບໍ່ບັດນີ້. ວ່າຫຍອກ ວ່າຫຍອກ. ສຽງໃຜຄຸກຄຽກຄຸກຄຽກຢູ່ໃນ? ຄົນງາມອາບນ້ຳ. ຮະ? ເບິ່ງຫາ ບໍ່ ມັນມຸຍມືດ ອັນ ວາງນີ້ໄວ້ກ່ອນ. ເບິ່ງ ຊິມເບິ່ງນີ້. ກິນເທິງກໍໄດ້ລະ. ກິນຢູ່ເທິງບໍ່? ເອີ ແລ້ວແຕ່ເຈົ້າສະດວກຢູ່ໃສກໍໄດ້ຊະ. ເຢັນສະບາຍ. ກິນຢູ່ນີ້ໄດ້ຢູ່. ໃສ່ນ້ຳມັນບໍ່ນີ້? ໂດຍ. ທຳໄມຄຸນຕ້ອງໃສ່ນ້ຳມັນ? ໃສ່ນ້ຳມັນ ມັນກອບໆໄງ. ອ່ະ ເຈົ້າຈັບນີ້ໃຫ້ລະບາດ. ຕາກ້ອງ ມາ ຂໍໂທດເດີທີ່ບໍ່ມີມາລະຍາດ ຊິມກ່ອນແລ້ວນີ້ພີ່ນ້ອງເອີຍ. ມັນຍັງບໍ່ໄຂ່ເທື່ອ. ແຊບບໍ່ລະບາດ? ຍັງກໍ ມັນຍັງບໍ່ໄຂ່. ມັນຍັງບໍ່ ອໍ ຍັງບໍ່ໄຂ່. ແຊບບໍ່? ຕ້ອງຊີມອີກກ່ອນ. ເອີ້ນຕັກກະແຕນຫຍັງນີ້? ແຕນຫຍັງ? ພາສາຂ້ອຍເອີ້ນວ່າຕັກກະແຕນ ລືມແລ້ວ ລືມພາສາຕົວເອງແລ້ວ. ແຊບ ບໍ່ຕັກມາ. ສະບາຍດີເດີພີ່ນ້ອງເດີ. ມາຫານ້ອງຫຼ້າເພິ່ນເນາະ. ຈັບແລ້ວ ຈັບແລ້ວ ຈັບກ້ອງ. ໂອ້ ໂອ້ຍ ໄຫວຫຍັງນີ້. ຢ່າລະ ມຸດແລ້ວນະ ປ່ອຍມັນ. ບໍ່ ເຂົາມີກິນ. ອັນນີ້ຫ້ອງຄົວເພິ່ນ. ດຽວອອກມາກ່ອນ ອອກມາກ່ອນ ມາຫາມາ. ນ້ອງງາມ ນ້ອງງາມບໍ? ນ້ອງຫຼ້າຄົນງາມເຮົາກຳລັງອາບນ້ຳຢູ່. ກິນຢູ່ລຸ່ມຕິເຮີ້ຍ. ອ່ະ ພີ່ນ້ອງ ຕອນນີ້ບ່າວລີກຳລັງມາແວະຫານ້ອງຫຼ້າເພິ່ນເນາະ ມາ ມັນມືດນະບໍ່? ມັນມືດບໍ່? ມາໂຄ້ງມາພີ້ກໍໄດ້ຊະ ດຽວຊິເອົາອັນນີ້ໃຫ້ກິນ ຊື້ເຄື່ອງມາຝາກ ໃຫ້ນາງໄວເປັນຕາກ້ອງໃຫ້ ຕາກ້ອງຍ່າງບໍ່ທັນແຫຼະ. ຮຶບ ຕາກ້ອງເບິ່ງທາງບໍ? ເຢ້ ຂອງໂປດເລີຍ ຂອງໂປດບໍ? ມັກບໍ? ເອົາ ໄປປັນກັນເດີ. ຂອບໃຈ ແລ້ວບ່າວຊື້ມາສີ່ກ້ອນ ຊື້ເຂົ້າຈີ່ມາສີ່ກ້ອນ ແລ້ວແຕ່ມັນຊິຫຼາຍໂພດບໍ? ເອົາໄປໂລດ ໄປແບ່ງກັນກິນ ເປັນຫຍັງ? ອ່ະ ດຽວມານັ່ງຄຸຍກັບເຈົ້າຖ້າກໍໄດ້ ທັກທາຍສະບາຍດີກັນຕອນທ່ຽງໆ ພີ່ນ້ອງເອີຍເນາະ. ທ່ຽງ ຍັງທ່ຽງຢູ່ເດ້ຕອນນີ້ ແມ່ນອີ່ຫຼີ. ຮະ ງູບໍ? ຄອກໝູ ອັນນັ້ນບໍ? ໂດຍ. ໃຄຢູ່ໃສ ນຶກວ່າເປັນງູນະ. ຂຶ້ນເທິງກໍໄດ້ປະ. ຮະ? ເຮົາຢາກເບິ່ງບໍ່? ຂຶ້ນໄປເບິ່ງຢູ່ເທິງປະ. ມັນຢາກມືດຢູ່ລຸ່ມ ໄປນັ່ງຖ້າຢູ່ເທິງກໍໄດ້. ບໍ່ໄດ້ປູສາດເດີ. ບໍ່ເປັນຫຍັງນະ ໂອ້ຍ ນັ່ງໄມ້ນີ້ແຫຼະ. ມາ ພີ່ນ້ອງ ມາຄຸຍນຳນາງໄວກ່ອນ ເປີດໃຈຄຸຍກັບນ້ອງໄວກ່ອນ. ໂອ້ຍ ຊິປູສາດໃຫ້ຄັກແນ່ເຖາະ. ເບິ່ງສາດມັນກໍໃຫຍ່ສ່ຳຂ້ອຍ. ປູບໍ່ໄດ້ລະ. ໄດ້ໂລດ. ອາລົມໜາວ. ຢູ່ບ້ານນ້ອງຫຼ້າເພິ່ນເດີພີ່ນ້ອງເດີ ນີ້ເປັນວິວທິວທັດຢູ່ໜ້າບ້ານເນາະ ບັນຍາກາດພູເຂົາ ພູເຂົາລ້ອມຮອບ ພີ່ນ້ອງເອີຍເນາະ. ອາກາດດີເຫຼືອເກີນ ຂຶ້ນມານີ້ກໍຊິມີລົດແລ່ນ ແລ້ວກະລົມເຢັນຈ້ອຍໆ ພີ່ນ້ອງເອີຍເນາະ ຄັກໆໆ ເຂົ້າທ່າຢູ່. ນ້ອງຫຼ້າເພິ່ນກຳລັງໄປເອົາແນວກິນ ພີ່ນ້ອງ ກຳລັງ ດຽວຊິມາຖາມນ້ອງເພິ່ນ. ບ່າວລີຊື້ເຂົ້າຈີ່ມາສີ່ກ້ອນ ຫຼືເຂົ້າຈີ່ປາເຕ ແຊບໆ ວ່າຊັ້ນ. ໂອ້ຍ ມາແລ້ວ ຂົ້ວຕັກກະແຕນ. ລ້າງມືກ່ອນ. ນີ້ ນີ້ເນາະ ຕັກກະແຕນ ຕັກກະແຕນຂົ້ວ ຕັກກະແຕນທອດ. ເພິ່ນຍັງບໍ່ໄດ້ອາບນ້ຳເລີຍເນາະ. ຍັງບໍ່ໄດ້ອາບຮອດນ້ຳຊ້ຳ. ຕາຍຄັກບາດ ເຮັດໄດ້ບາດນີ້. ເອົາມາກິນກ່ອນ ສາວເພັດ ທາງຫຼັງຫັ້ນ ທາງຫຼັງເຈົ້ານະ ມາກິນ ມາກິນ. ມາແຕ່ໃສຊຸມເຈົ້າ? ມາແຕ່ສວນ. ໃສ່ໄມກັນ. ຮູ້ຢູ່ ເພັດໃສ່ເສື້ອຕົວເກົ່າແຕ່ຄືນຢູ່. ໄປສວນມາເດ້ພີ່ນ້ອງເອີຍເນາະ. ດີລະ ດີລະ ຜູ້ສາວດຸໝັ່ນ ຂະຫຍັນພຽນ. ດຽວຖ້າໄຊກ່ອນ ໄຊເພິ່ນອາບນ້ຳຢູ່. ແລ້ວລະບໍ່? ແຕ່ງຕົວ. ໂອເຄ ກິນ ກິນ ກິນກ່ອນຫຼະ ກິນກ່ອນ. ແມ່ນມາ ກິນກ່ອນກໍໄດ້ ເຮົາບໍ່ກິນຕັກກະແຕນ. ເຈົ້າບໍ່ກິນຕັກກະແຕນ? ໂດຍ ຂ້ອຍກໍຄືກັນ ຂ້ອຍບໍ່ຢາກ. ເອົ້າ ຂ້ອຍບໍ່ກິນ. ຄືວ່າຈັ່ງຊັ້ນ? ບໍ່ໄດ້ວ່າຈັ່ງຊັ້ນ. ກິນແລ້ວ ຂ້ອຍກິນແລ້ວມັນຄັນຄໍ. ເອີ ມັນຄັນບໍ? ໂດຍ ເພັດກິນບໍ່? ນີ້ ກິນແຫຼະ. ແລ້ວຊິຖາມໄວກ່ອນ ກິນກ່ອນ ກິນກ່ອນ ຊິສຳພາດນ້ອງໄວກ່ອນ ກຳລັງຊິກິນ ເອົາ ກິນກ່ອນແປັບໜຶ່ງ. ຂໍສຳພາດກ່ອນ. ເອີ ສຳພາດກ່ອນ. ກິນ ໂອ້ຍ ນາ ບໍ່ເປັນຫຍັງ ເຫັນວ່າກໍໄດ້. ກິນເຂົ້າກ່ອນຈັ່ງສຳພາດ. ບໍ່ ກະບໍ່ທັນຢາກປານໃດເດ້ ຂ້ອຍກໍເວົ້າອີ່ຫຼີ ກິນກາແຟແລ້ວກໍມາກິນນີ້. ບໍ່ຢາກກິນອັນນີ້ ບໍ່ຢາກ ກິນ ກິນຫຼິ້ນຊື່. ເອີ ໂອເຄ ໂອເຄ ຂອບໃຈ ຂອບໃຈ. ກິນຫຼັງໄມໄດ້ບໍ່? ກິນຫຼັງໄມເດີ. ໄດ້ ກິນຫຼັງໄມເດີ ໂອເຄ. ໂຕສີຂາວຫັ້ນແຊບ. ຮະ? ໂຕສີຂາວຫັ້ນແຊບ. ນີ້ໂຕສີຂາວຫັ້ນມັນມີໄຂ່ພ້ອມ. ນີ້ໂຕຂາວ ມັນມີໄຂ່. ກິໂລອັນນີ້ນະ? ບໍ່ແມ່ນ ຮະ? ຕັກກະແຕນໂຕທ້ອງໃຫຍ່ຫັ້ນ ແຊບກວ່າໝູ່ເລີຍ. ອັນນີ້ນະ ແຊບກວ່າໝູ່ເລີຍ. ແຊບ. ເອີ ເຮີ້ຍ ແຊບກວ່າໝູ່ເລີຍໂຕ. ແມ່ນອີ່ຫຼີ. ແຊບຫຼາຍ. ເອົາຕິບເຂົ້າມາດ້ວຍນະ. ສາຍຕິບເຂົ້າ. ສາຍຕິບເຂົ້າ. ມັນນີ້ບໍ່ໄດ້ເຮັດຫຍັງເນາະ. ໄດ້ແລ້ວ ໄດ້ແລ້ວ. ເອົາກິນໃຈນຳ. ໄປ ຄືຫຍັງ? ເຈົ້າຊິກິນ? ໃຫ້ລະບ່າວລ້າງມື. ເອົາມາກ່ອນ. ບໍ່ຢາກໃຫ້ມັນຢູ່ໃນກ້ອງຫັ້ນນະ. ຄິດວ່າລະບ່າວຊິລ້າງ. ບໍ່ ໄດ້ແລ້ວ. ກິນແມ້ເຜັດເວີຍ. ພາກັນຕື່ນຈັກໂມງ? ຂ້ອຍຕື່ນຕອນ 5 ໂມງ. ໄປໄຮ່ບໍ່? ໂດຍ ໄປໄຮ່ ໄປເສຍຫຍ້າໄຮ່. ໄປເສຍຫຍ້າໄຮ່. ບັກຄົກໆ ກໍນີ້. ບໍ່? ຈະເບິ່ງມືເພິ່ນນະບໍ່? ໂດຍ. ບ້ານນີ້ກໍບ້ານ. ແລ້ວກໍມາ ຫາກໍພາກັນມານີ້ຈັກໂມງມາ? ໂດຍ ມາເມື່ອກີ້ນີ້. ມາກີ້ນີ້ເລີຍ? ໂດຍ. ບໍ່ທັນອາບຮອດນ້ຳເລີຍ. ພີ່ນ້ອງກໍດີ. ໃຜມາຂາຍຕັກກະແຕນນີ້ຊະນາງ? ຄົນຢູ່ບ້ານຫຍັງກໍບໍ່ຮູ້ຄືກັນ. ຄົນບ້ານຫຍັງເກາະ ບ້ານຢູ່ດົມ ຢູ່ເທິງ. ບ້ານ. ແມ່ເຈົ້າໄດ້ເພັດ? ແມ່ຢູ່ເຮືອນ. ແລ້ວເຈົ້າຄືວ່າຈະໄປກວດມັນ? ກວດ ແຕ່ໄປເບິ່ງສ່ວນມັນກ່ອນ. ມັນອັນນັ້ນ ຫຍ້າຫົກໆ ຊ່ຳນີ້ ຫຍ້າຂ້ອຍ. ເຂົ້າມາ ໄປເບິ່ງ. ມື້ໃດຊິໄປບັດນີ້? ໄປຕອນແລງແຫຼະ. ໄປຕອນແລງບໍ່? ບໍ່ເປັນຫຍັງດອກ ບໍ່ໄປດີກວ່າ. ຫຶ? ລະບອກຫວີ ເອີ ຫວີ ຫວີຜົມ ເບິ່ງຜົມຂ້ອຍ ບໍ່ເປັນຫຍັງເນາະ ງາມແລ້ວ ງາມແລ້ວ ນາງຟ້າຈຳແລງ. ເອີຍ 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 ປ້າ ເບິ່ງໂຕຂ້ອຍເປັນລຸ້ນໃໝ່ລ່າສຸດ. ໄປຈັດກ້ວຍໃຫ້ລະບ່າວ ມື້ນັ້ນມັນເປື້ອນ. ໂອ້ຍ ຖືກຂ້ອຍລະສົກເຈົ້າເປື້ອນນະ. ເປັນຫຍັງ ເປື້ອນບໍ່ເປື້ອນກະ ລະບ່າວໃສ່ເທົ່າໃດມື້ກໍຍັງບໍ່ໄດ້ເຫັນວ່າຫຍັງ. ແຊບເດ້ນີ້ພີ່ນ້ອງ ກ້າມມັນ ກ້າມຕັກກະແຕນ. ໂອເຄ ເປີດ ກິນ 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 ມັນແຂງເດ້. ຕອນດຽວ ກິນແລ້ວນະ ເອີ ຈ້າເລີຍ ກິນໄວ້ນະ ບ່າວຊິຖາມ ຕອນດຽວ ລະບ່າວວ່າຊິຖາມ ຂ້ອຍກໍຊິເອົາ ເບົາ ບໍ່ໄດ້ແລ້ວ ຊື້ມາໃຫ້ຊຸມເຈົ້ານະ ເອົາໄວ້ໃຫ້ໃຜກໍໄດ້ ໄປໃຫ້ພໍ່ເຖົ້າ ພໍ່ຫຍັງເຈົ້າກໍໄດ້. ລາວຢູ່ເຮືອນບໍ່ ພໍ່ເຖົ້າເຈົ້າ? ຢູ່. ເອົາໃຫ້ລາວກໍໄດ້ ກັບບາບລາວເຖົ້ານະ. ໄດ້ຕັກກະແຕນນີ້ກໍແຊບເລີຍ. ກິນໝາກເຜັດເຕັມໆ. ຮະ? ກັດກິນໝາກເຜັດເຕັມໆ. ມາໃສ່ ໄປໃສ່ເສື້ອ ອັນນີ້ ມີຫຍັງຄືກັນຫັ້ນແຫຼະ ສີມັນຕົກຢູ່. ປ້າເຈົ້າມີໝາກເຜັດບໍ່? ບໍ່ ບໍ່ເຫຼືອ. ເບິ່ງໂທລະສັບກູເຊໄປນັ້ນແຫຼະ ເຊໄປເລວ່າແນວໃດເຂົາວ່າ ມັນ ເອີ ສະເປເລ ມັນໄດ້ສະເປເລແລ້ວ. ເອີ ເອົາມາໃຫ້ນ້າບ່າວເບິ່ງດູ ຄືວ່າຢາກໃຫ້ນ້າບ່າວເບິ່ງກິນນີ້. ຢາກໃຫ້ນ້າບ່າວເບິ່ງ ມັນກໍບໍ່ເຫັນນຳມັນ. ລາວຫາກະແປງໃນໂທລະສັບລາວ. ອ້າວ ໄປຢູ່ໃນໂທລະສັບ. ໂທລະສັບໄວບໍ່ນີ້ນາງ? ໂດຍ ເປີດ ຕຸ້ຍແຫຼະ ເປີດເບິ່ງ ຕະຫຼອດ. ມື້ນີ້ນະ ຂ້ອຍໄປແມ່ນຊວນ ຂ້ອຍບອກໃຫ້ນ້າສາວຂ້ອຍວ່າ ນ້າສາວເອົາໂທລະສັບຂ້ອຍ ຂ້ອຍຊິເອົາໄວ້ນີ້ເດີ ລາວວ່າ ບໍ່ເປັນຫຍັງ ຢ້ານຝົນຕົກຊິຖືກລະ ໃຫ້ນ້າບ່າວຂ້ອຍເອົາມາ ລາວເອົາໄປ ໂອ້ຍ ບໍ່ ລົດລະມັນອັນແລ້ວ ສັ່ນແລ້ວນີ້. ດີເດ້ ມັນຖືກເຈົ້າບໍ່ເປັນຫຍັງເນາະ. ເອົາສັ່ນແລ້ວ ໜ້າຈໍສັ່ນແລ້ວພີ່ນ້ອງເອີຍ. ເບາະແລ້ວ ຢ່າປະຢູ່ເບາະລົດໂທລະສັບເຮົາ ມັນຊິເພ. ເອີຍ ນີ້ ແຕ່ວ່າມັນບໍ່ຢາກເຫັນ ເຮົາເບິ່ງໄປຊິ ມັນຕ້ອງເບິ່ງກາງຄືນ. ຈໍສັ່ນແລ້ວ ເຮັດຫຍັງບໍ່ໄດ້ເລີຍຕິນີ້ ນີ້ ບໍ່ໄດ້ລະ. ຕຸຍແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວ. ສັບນ້ອງໄວ ໄອ້ ໃຜຊື້ໃຫ້ແຕ່ກ່ອນ ບ່າວຕູນບໍ່? ໂດຍ. ໄດ້ລະປີປາຍນີ້ເນາະ. ປີປາຍແລ້ວ. ແຕ່ໂທລະສັບລາວມັນເຮັດ ເຈົ້າບໍ່ໃສ່ເຄສມັນນາງເອີຍ. ແປງເທື່ອໜຶ່ງ. ແປງຈັກເທື່ອແລ້ວ? ຄັນມັນໄດ້ແປງ ມັນເປັນແບບນີ້ແຫຼະໂທລະສັບ. ແຕ່ກ່ອນເພິ່ນກໍດີຢູ່ ແຕ່ເພິ່ນລອກໜ້າອອກເດ້. ໜ້າມັນກໍບໍ່ໄດ້ແຕກປານໃດ ແຕ່ລາວລອກອອກ ມັນແຕກໜ້າ. ອ້າວ ບໍ່ນະ ຂ້ອຍຈັບແບບນີ້ ຈັບເບິ່ງແບບນີ້ ແລ້ວຂ້ອຍຄິດວ່າຊິປະແບບນີ້ ແລ້ວມັນຕົກ. ໂອ້ຍ ຕາຍແລ້ວ ຕຸຍແລ້ວ. ຢ່າລະ ຫາເງິນຊື້ໃໝ່ ມີຢູ່ບໍ່ເງິນ? ມີເທົ່າໃດ? ມີແຕ່ອັນນະບ່າວໃຫ້ວານນີ້. ໂອ້ຍ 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 ມາຄືນນີ້ ເຮີ້ຍ ໄປເບິ່ງລູກມັນກໍໄດ້ ໄປເບິ່ງລູກກໍໄດ້ ໄປ ຢ່າຕົກເຮືອນເດ້. ຈະຕາຍ ໂທລະສັບຄືໄດ້ມາ ມາເອີຍ ຈົກເມື່ອຍເດ້. ສັບແນວໃດ? ສັບໃໝ່ ສັບເບິ່ງທຳມະດາແນວ ແຕ່ມັນໂທລະສັບໃຊ້ເດ້. ມັນ ນີ້ເປັນຂອງນ້າບ່າວນີ້ 2 ລ້ານ ບ່າວຊື້. ກ້ອງນ້າບ່າວຄັກບໍ່? ມັນກະບໍ່ປານໃດ ແຕ່ວ່າອັນນີ້ບໍ່ໄດ້ໃຊ້ກ້ອງເດ້ ບໍ່ໄດ້ເນັ້ນກ້ອງ ຊື້ມາໃຊ້ງານນີ້ຊື່ທຳມະດາ ແຕ່ວ່າກະຖ່າຍໄດ້ ງາມຄືກັນ. ຈະມີເທົ່າໃດລະກໍ? ມີ 600,000 ຄືນນີ້ເນາະ. 650,000. ແລ້ວກະຍັງຢູ່ລ້ານປາຍ ກັນວ່າ 2 ລ້ານກະ ມັນແນວໃຊ້ແນວອື່ນອີກບັດນີ້ເນາະ. ລອງຊິຖ່າຍໃຫ້ເບິ່ງ ມັນເຫ່ຍເລີຍນະ ແຕ່ວ່າກະມັນກະໄດ້ຢູ່ ແຕ່ວ່າກະຊ່ຳນີ້ກະງາມຢູ່ເດ້ແຫຼະ ມັນກະເນາະ ບໍ່ໄດ້ຄິດໜ້າກຽດເດ້. ແລ້ວບອກຄືວ່າ ຍັງບໍ່ໄດ້ ຍັງບໍ່ໄດ້ ແຕ່ກໍງາມຢູ່ເດ້ ບັດນີ້ແຫຼະກ້ອງເນາະ. ງາມ. ເອີ ເອົາໄວ້ ໄດ້ມາທຸບໄດ້ ໂທລະສັບເຂົາຢູ່ຕະຫຼາດ ສອງ ເອີ ເຂົາມາທຸບເທົ່າທີ່ ຟັງນະ ບ່າວຊິຖາມ. ຈັກມື້ແຫຼະມາຢູ່ນຳ ມາຢູ່ພີ້ ຈາກຫຼວງພະບາງມາພີ້? ຮອດແລ້ວ 2 ເດືອນ. ຖາມຕື່ມອີກ ກົວເດ້ເຮີ້ຍ. 3-4 ເດືອນ 4 ເດືອນແລ້ວ 4 ເດືອນແລ້ວ. ຂ້ອຍກໍບໍ່ໄດ້ໄລ່ 4 ເດືອນແລ້ວຕິ. ຄິດຮອດບ້ານຢູ່ບໍ່? ຄິດຮອດຢູ່. ຄິດຮອດຢູ່. ໂດຍ. ແຕ່ກໍເມືອບໍ່ໄດ້. ເມືອບໍ່ໄດ້ ມັນໄກເນາະ. ໂດຍ. ແລະຢາກ ໃຈເຈົ້າຫັ້ນຕອນນີ້ຫັ້ນ ຄັນ ໂອ້ຍ ຢາກກິນກໍກິນໂລດນະ ບໍ່ຕ້ອງເວົ້າ. ບໍ່ ຄັນເປັນໄປໄດ້ລະ ຢາກຢູ່ພີ້ເລີຍບໍ່ນາງ ຫຼືວ່າຢາກເມືອຢູ່ບ້ານ? ຂ້ອຍຢາກຢູ່ພີ້ນີ້ແຫຼະ ມັນກໍສະບາຍ ຢູ່ບ້ານມັນກໍທຸກຍາກ ເຮັດຫຍັງກໍລຳບາກນະ ແບບມັນຢູ່ບ້ານມັນກໍທຸກຍາກ ຢູ່ເຮືອນກໍຢູ່ທຸກຍາກ. ຢູ່ພີ້ສະບາຍກ່ອນ. ກໍສະບາຍຢູ່ພີ້. ຢູ່ພີ້ສະບາຍແດ່ ຄືນ້ອງເພິ່ນນີ້ແມ່ເສຍຊີວິດ ພີ່ນ້ອງເອີຍເນາະ ແລ້ວກະພໍ່ກະຢູ່ບ້ານ ແຕ່ວ່ານ້ອງເພິ່ນບໍ່ຢູ່ນຳພໍ່. ເປັນຫຍັງເຈົ້າຄືບໍ່ຢູ່ນຳພໍ່? ພໍ່ຂ້ອຍກໍລ້ຽງບໍ່ລອດ ເງິນຊື້ເຂົ້າກິນກໍຍັງບໍ່ມີ. ກັບອີກຢ່າງເຈົ້າກໍບໍ່ໄດ້ໃຫຍ່ມານຳພໍ່ແມ່ນບໍ່? ໃຜລ້ຽງເຈົ້າມາ? ລຸງ. ລຸງຂ້ອຍ. ລຸງຜູ້ລາວເສຍຫັ້ນບໍ່? ໂດຍ. ວ່າງ່າຍໆ ລຸງນະລ້ຽງມາແຕ່ນ້ອຍ ແລ້ວກໍພໍ່ຫັ້ນ ລາວຢູ່ບ້ານລາວບໍ່ ຢູ່ໃສຕອນນີ້ນະ? ລາວກໍຢູ່ແບບຕົວເມືອງ ກໍບໍ່ແມ່ນເມືອງແບບນີ້ ລາວກໍຄືບ້ານນອກແບບນີ້ແຫຼະ ແບບຂ້ອຍເຮັດເປັນ ບໍ່ ແຕ່ວ່າຢູ່ບ້ານດຽວກັນບໍ່ກັບລຸງເຈົ້ານະ? ບໍ່. ຢູ່ຄົນລະທີ່. ໂດຍ. ມອງມັນ ມວຍນະ ໃຫ້ກັນມາໄຫວ້ກັນວ່າເດີ ຜູ້ຕາຍຜູ້ອື່ນ ແລ້ວວ່າເຂົາສະບາຍດີເລີຍຍັງ? ຍັງ. ສະບາຍດີເດີ. ໄປແຕ່ຢູ່ແທ້ ໝ່ອງເຮົາຢູ່ແທ້ມັນເປັນພູຜາ ແບບເຮົາຢູ່ນະ ບໍ່ຄືແບບນີ້ ເຮົາກໍບໍ່ແມ່ນທາງປູຢາງເດ້ ທາງພໍ່ກໍຢູ່ແທ້ ມັນຍັງມີທາງປູຢາງຢູ່. ເພິ່ນບໍ່ໄດ້ເອົາເມຍໃໝ່ບໍ່? ເພິ່ນກໍຢູ່ແຕ່ເພິ່ນ. ໂດຍ. ຢູ່ກັບ ນ້ອງ. ເພາະລະຜູ້ນີ້ກໍບໍ່ຄ່ອຍຕິດພໍ່ປານໃດນະ ຕິດລຸງ ລຸງປ້າ ແຕ່ວ່າລຸງຜູ້ລ້ຽງມາຫັ້ນ ລຸງເສຍແລ້ວວ່າຊັ້ນ. ເອົາລູກກ່ອນກໍໄດ້ ເພັດ ບໍ່ເປັນຫຍັງ. ເອົາໄປໃຫ້ເພິ່ນໄປກິນ ສູ່ເພິ່ນກິນ. ໃຫ້ພໍ່ເຖົ້າ. ໄປໃຫ້ພໍ່ເຖົ້າກ່ອນກໍໄດ້ ໄປ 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 ໂອເຄ. ໃຫ້ພໍ່ເຖົ້າ. ເອົາໄປໃຫ້ ໄປແບ່ງໃຫ້ລາວໂລດ. ໜ້າມັນອັນນົກຫວາ. ອັນນົກນີ້ ເຂົາມັນລະ ອັນລະຄືໄທ. ຢູ່ເຮືອນນະ. ຢູ່ເຮືອນບໍ່? ເຮົາຢູ່ເຮືອນ. ບັກກະ ຖາມໄວຈັກໜ່ອຍ ດຽວຊິຈົບຄລິບແລ້ວ. ແລ້ວຊິຈົບໄວແທ້. ຈັກຊິເລີ່ມເວົ້າແນວໃດ ວ່າຢາກໃຫ້ພີ່ນ້ອງຮູ້ຈັກໄວຫຼາຍຂຶ້ນຫັ້ນນະ. ເອົາເປັນວ່າສະຫຼຸບງ່າຍໆ ນ້ອງໄວນີ້ເປັນເດັກກຳພ້າແມ່ ແລະກະເປັນຄົນຢູ່ຫຼວງພະບາງ ແລະກະນ້າສາວບໍ່ ແມ່ນ້ອງໄຊນີ້? ໂດຍ. ສຽງລົດກໍຈະແມ່ນເນາະ ນ້ອງໄວ. ໂອ້ ສຽງລົດກໍດັງດັງ. ມັນຢູ່ໃກ້ທາງບໍ່ຕິແລ້ວພີ່ນ້ອງ. ນ້ອງໄວເຮົານີ້ເປັນເດັກກຳພ້າແມ່ ແລະກະເປັນຄົນຢູ່ຫຼວງພະບາງ ແລະນ້າສາວເພິ່ນນີ້ມາໄດ້ກັບພໍ່ນ້ອງໄຊ ຄືເປັນແມ່ນ້ອງໄຊ ແມ່ນ້ານ້ອງໄຊຫັ້ນແຫຼະ. ແລ້ວບັດນີ້ນະ ນ້ອງເພິ່ນກະຄ້າຍໆວ່າຢູ່ບ້ານກະບໍ່ຄ່ອຍມີ ບໍ່ມີທີ່ເພິ່ງແຫຼະ ກະເລີຍອົບພະຍົບມາຢູ່ນຳນ້າສາວພີ້ ຢູ່ເຊໂປນ ຢູ່ແຂວງສະຫວັນນະເຂດຕອນນີ້ພີ່ນ້ອງເອີຍເນາະ. ເພິ່ນກະມານອນຢູ່ນຳນ້ອງໄຊນີ້ແຫຼະ ຢູ່ກິນນຳກັນ ມີຫຍັງກະແບ່ງປັນກັນກິນ ແຕ່ວ່າເຮືອນຊານເອງອີ່ຫຍັງເອງກະບໍ່ໄດ້ມີ ມາອາໄສຢູ່ເຮືອນໄຊ ມີຫຍັງກະນຳບ່າວນ້າສາວແບ່ງໃຫ້ກິນ ພີ່ນ້ອງ ແບ່ງໃຫ້ກິນແບ່ງໃຫ້ໃຊ້ ເຮັດວຽກເຮັດງານຊ່ອຍກັນຢູ່ພີ້ຫັ້ນນະ ວ່າແລ້ວກະໄດ້ເນາະພີ່ນ້ອງເນາະ. ປະມານນີ້ແຫຼະ ສະຫຼຸບສັ້ນໆ. ນ້ອງເພິ່ນນະ ຄ້າຍໆວ່າຢູ່ບ້ານນີ້ກະຈະມີດິນເຈົ້າບໍ່? ເຮືອນຊານກະບໍ່ມີບໍ່ນະ? ມີແຕ່ຂອງເຂົາເຈົ້າເນາະ ມີແຕ່ຂອງປ້າຂອງລຸງໄປ. ນີ້ນ້ອງເອີຍ ຈັກນະບ່າວຊິຖາມໄປແບບໃດໃຫ້ມັນແບບວ່າໃຫ້ມັນດີໆແດ່ຫັ້ນນະ. ຈັກຊິຖາມແບບໃດ ຈັກຊິໃຊ້ຄຳໃດມັນຈັ່ງຊິຖືກ. ເຈົ້າຢາກໄດ້ຫຍັງແຮງທີ່ສຸດ ສຸດຕິ່ງກະດິ່ງແມວຕອນນີ້? ອີ່ຫຼີບໍ່? ໂດຍ ເວົ້າໂລດ ເວົ້າຕາມໃຈ. ຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ໂດຍ. ແບບຖ້າແບບເຮົາໄດ້ເຮືອນແບບນີ້ ຖ້າໃຫຍ່ມາເຮົາມີເງິນ ແລ້ວເຮົາກໍຢາກໄດ້ໄປເອົາພໍ່ມາຢູ່ນຳ ຢູ່ພຸ້ນພໍ່ກໍບໍ່ມີໝ່ອງໃສ່ຢູ່ເດ້ ໝ່ອງຢູ່. ຊິໄປເອົາພໍ່ມາຢູ່ນຳອີກ? ໂດຍ. ດີແທ້. ເພິ່ນຊິມາຢູ່ນຳເຈົ້າຢູ່ບໍ່? ມາແຫຼະ. ຄຸຍກັນຢູ່ບໍ່ຊຸມື້ນີ້? ບໍ່ ດົນໆຄຸຍເທື່ອໜຶ່ງ. ໂອ້ ແຕ່ວ່າຕິດຕໍ່ກັນຢູ່. ໂດຍ. ລາວຢູ່ນຳໃຜ? ຢູ່ນຳພີ່ນ້ອງລາວ? ບໍ່ມີພີ່ນ້ອງ. ລາວຢູ່ເຮືອນໃຜຊະລະຕອນນີ້? ລາວໄປເຮັດວຽກແບບເຂົາເຮັດເຮືອນຄືເຮືອນໄກ່ນີ້ແຫຼະ. ອໍ ໄປເປັນກຳມະກອນແລ້ວກໍຢູ່ນອນນຳເພິ່ນໄປເລື້ອຍໆ. ໂດຍ. ໂອເຄ ຢາກໄດ້ເຮືອນຫຼັງໜຶ່ງ ພໍໃຫ້ໄດ້ຢູ່ ພໍໄດ້ຢູ່ກັບພໍ່ເນາະ. ໂດຍ. ເພາະວ່າໄດ້ແລ້ວຊິຫາພໍ່ມາຢູ່ນຳ. ກໍດີ ກໍດີ ນ້ອງເອີຍເນາະ. ແນວນ້ອຍໆກວ່າຫັ້ນເດ້ ທີ່ມັນບໍ່ແມ່ນເຮືອນ ແນວແບບວ່ານ້ອຍໆ ແບບ ຈັກຊິເວົ້າຄຳໃດດີ ເຄື່ອງໃຊ້ເຄື່ອງສອຍໃນສ່ວນໂຕເຈົ້າຫັ້ນນະ ແນວມັນບໍ່ແມ່ນຊິ້ນໃຫຍ່ໆນະ ທີ່ຢາກໄດ້ນະ. ຂ້ອຍໄດ້ໂທລະສັບໃໝ່. ມັນຕຸຍແລ້ວ. ມັນຕຸຍແລ້ວ. ເອີຍ ກະວ່າໄດ້ໂທລະສັບໃໝ່. ໂດຍ. ເຮັດແນວໃດບາດນີ້ ຊິໄດ້ບາດ? ປ່ຽນຈໍໄດ້ບໍ່ນີ້ນາງ ໂຕນີ້? ບໍ່ຮູ້ກັນ. ໄດ້ຢູ່ດອກ. ແຕ່ວ່າຄັນປ່ຽນມາແລ້ວມັນກະຄືຮູ້ຫັ້ນແຫຼ້ວ ມັນບໍ່ດີແລ້ວ. ຄັນໄດ້ປ່ຽນຈໍແລ້ວກໍໄດ້ ແລ້ວກະເງິນໃຊ້ເງິນສອຍຫັ້ນ ມີທັງນ້າສາວນ້າບ່າວແບ່ງໃຫ້ ສ່ຳເພິ່ນແບ່ງໃຫ້ໄດ້ແມ່ນບໍ່? ເທື່ອເລັກເທື່ອນ້ອຍ ບໍ່ໄດ້ ສ່ຳກັນເຮົາສອງຄົນ. ແບ່ງໃຫ້ສ່ຳກັນບໍ່? ສ່ຳກັນ ບໍ່ໄດ້ລຳອຽງເລີຍ. ນ້ອງຊາຍກໍສ່ຳກັນ ສ່ຳກັນ. ເທົ່າໃດເພິ່ນແບ່ງໃຫ້? ຄົນລະ 200,000 ເນາະ ວ່າເນາະ ບາງເທື່ອກໍ 100,000 ບາງເທື່ອກໍ 50 ບາງເທື່ອກໍ 200,000 300,000. ສ່ຳເພິ່ນມີຫັ້ນແຫຼະເນາະ. ກໍລາວກໍຫຼາຍຄົນ ທັງອ້າຍເພິ່ນກໍທັງພໍ່ນ້ອງໄຊກໍໄດ້ ຂາຍເຄື່ອງກໍແມ່ນມັນຊິພໍໄດ້ອີ່ຫຍັງນະ ເຮັດຫຍັງ. ຂາຍເຄື່ອງກໍໝົດ ເຮົາກິນນີ້ແຫຼະ. ເຂົ້າໃຈຢູ່. ໂອເຄ ໂອເຄ ກະອົດທົນຢູ່ໄປກ່ອນເນາະນາງເນາະ. ໂດຍ ມາຢູ່ໄທກໍຫຼາຍເດືອນແລ້ວເດ້ນີ້ ກໍຮັກແພງຢູ່ນຳກັນ ເປັນນ້ອງທີ່ມາຈາກຫຼວງພະບາງເນາະ. ກະສູ້ໆ ຈັ່ງໃດກໍໄດ້ ມີເຮືອນມີຊານຢູ່ ກະແມ່ນແຫຼະ ໂຕນັ້ນແຫຼະຊີວິດ ແຕ່ວ່າເຮືອນບໍ່ໃຫຍ່ປານໃດກໍໄດ້ດອກ ນ້ອງເພິ່ນຢູ່ກັບພໍ່ອັນສອງຄົນເດ້. ສ່ຳໃດສ່ຳໜຶ່ງກໍໄດ້ລະ. ເປັນກັ້ນສອງຫ້ອງ ສົມມຸດວ່າໃຫ້ພໍ່ຢູ່ອັນໜຶ່ງ ນ້ອງເພິ່ນຢູ່ອັນໜຶ່ງ. ແຕ່ວ່າຕ້ອງຫາດິນຫາດອນອີກ ບໍ່ມີດິນດອນອີກນີ້ກໍໄດ້. ດຽວຈັ່ງວ່າກັນ ແນວໃດກໍໄດ້. ເອົາ ຢູ່ດີມີແຮງເດີ ເຮົາກໍຈັ່ງຄ່ອຍວ່າກັນ ດຽວຊິໄປວຽກໄປງານຕໍ່ ສູ້ໆ ເດີຫຼ້າເດີ. ໂດຍ. ອັນນີ້ຕັກກະແຕນນີ້ ອອກເງິນກັນບໍ່ອັນນີ້ນະ? ອັນນັ້ນວ່າຊິຄືນໃຫ້ເອົາ. ບໍ່ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ແຕ່ວ່າເຂົາໃຫ້ແລ້ວເດ້ ເຮົາກິນເດ້. ບໍ່ໃຫ້ແລ້ວ. ໂອເຄ ຊະ ຂອບໃຈເດີ ນ້ຳໃຈຊຸມເຈົ້າເດີ. ດຽວຊິນັ່ງກິນກ່ອນຈັກໜ່ອຍພີ່ນ້ອງເນາະ. ກິນໃນຄລິບຫຼາຍເດີ ພີ່ນ້ອງຊິນັ້ນອີກ ເຫັນແຕ່ກິນກັບກິນ. ຢູ່ດີມີແຮງ ສະບາຍດີຫຼ້າ. ໂດຍ ສະບາຍ ໂດຍ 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 ໂດຍ.